ທາງນະທຸກຄົນ. ໂອ້ ມາຄັ້ງແລກກໍອາດຈະແບບວ່າບໍ່ຊິນກັບຖະໜົນແດ່ທຸກຄົນ ຫຼືວ່າເສັ້ນທາງ. ເຫັນນີ້ເຂົາເຈົ້າທຳນາແຊງ ຫຼືວ່ານາປັງ. ອັນນີ້ລະຫວ່າງທາງ ບັນຍາກາດທຳມະຊາດ. ດຽວເຮົາຈະເຂົ້າໄປຂ້າງໃນຫຸບເຂົາອີກ ວ່າບັນຍາກາດຂ້າງໃນຫຸບເຂົາຈະເປັນຈັ່ງໃດ. ນີ້ຈະມີຄົນ ຖາມແດ່ແມ່ເຖົ້າ ອັນບ້ານເລີນີ້ ຫົວຜາຍບໍ່? ໂອ້ ອໍ ໂອ້ ມີຄົນເນາະ. ໂອ້ ໄປທຸກຄົນ ບໍ່ມີບ້ານຄົນເດ້ ເຂົາບອກ ມີແບບວ່າຊົນລະປະທານ ແຕ່ວ່າເປັນແຫຼ່ງທ່ອງທ່ຽວຫັ້ນນະ ເປັນແຫຼ່ງທ່ອງທ່ຽວ ມີຄົນຂາຍຂອງ ຂອງໃຊ້ຂອງກິນໃຫ້ນັກທ່ອງທ່ຽວ. ດຽວເຮົາກໍຈະໄປທ່ຽວເລີຍ. ບັນຍາກາດລະຫວ່າງທາງເຢັນສະບາຍເລີຍນະ. ອາດຈະບໍ່ມີຜູ້ສາວໃຫ້ທຸກຄົນໄດ້ຊົມດອກ ເພາະວ່າບ່າວໄຊມາເຂດນີ້ຄັ້ງແລກ ກໍອາດຈະບໍ່ຮູ້ທ້ອງຖິ່ນແດ່ ແຕ່ວ່າບ່າວໄຊຢາກມາຊົມບັນຍາກາດເຂດນີ້ ຢາກມາທ່ຽວ. ເອົາລະ ຍິນດີຕ້ອນຮັບ. ເປັນການເດີນທາງວັນທີ 2 ຂອງບ່າວໄຊ ທີ່ຕາດຊຸມເຊ ເຊຣີສອດ ບໍ່ຮູ້ວ່າໝ່ອງໃດ ໝ່ອງໃດເນາະ ເປັນແຫຼ່ງຂາຍຂອງ ມາທ່ຽວນຳ. ຊິງຽບໆ. ຊິງຽບໆ. ອັນນີ້ເຂົາເອີ້ນອີ່ຫຍັງ ບ່ອນຫຍັງອັນນີ້? ຜາຍ ບ່ອນຫົວຜາຍເນາະ. ໂອ້ ຢູ່ໃສນີ້? ຖາດນາງລາວ. ຖາດນາງລາວບໍ່? ຢູ່ເມືອງໃດ? ຢູ່ເມືອງວິລະ. ເມືອງວິລະບໍ່? ໂອ້ ບ່າວໄຊມາຄັ້ງແລກ. ໃຊ່ເຈົ້າ. ໂອ້ຍ ມາແຕ່ເຊໂນ. ອັນນີ້ຊຸດນີ້ເລີຍເນາະ ໝ່ອງທ່ຽວນີ້ ບໍ່ແຕ່ນີ້ບໍ່? ແມ່ນ ບໍ່ທັນ. ອ້າວ ລາວຍັງບໍ່ໄດ້ເຮັດ ລາວຫາກໍເລີ່ມມາເຮັດ. ໂອ້ ມີນ້ຳຕົ້ນຕານຢູ່ເທິງ. ໂອ້ ນ້ຳຕົ້ນຕານຢູ່ເທິງພຸ້ນ. ເອີ ຍ່າງໄປທາງເທິງພຸ້ນ. ໂອ້ ເຊົ້າແຕ່ນີ້ຍັງບໍ່ມີໃຜຂຶ້ນ. ໂອ້ ເຂົາຂຶ້ນຈັກໂມງ? ໂອ້ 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 ດຽວເຮົາຊິມາຊົມວິວທຸກຄົນ. ມາເດີ ຖ້າຜູ້ໃດຢາກມາທ່ຽວ. ອັນນີ້ເຂົາເປີດເປັນແຫຼ່ງທ່ອງທ່ຽວໃໝ່ນະ ແຫຼ່ງທ່ອງທ່ຽວໃໝ່ເລີຍ. ເພິ່ງຈະເປີດນີ້ແຫຼະ ແບບວ່າເຂົາເຫັນຍັງບໍ່ທັນໄດ້ແລ້ວ. ໂອ້ ນ້ຳໃສ ມາແຊ່ນ້ຳຫຼິ້ນ ພາຄອບຄົວມາຫຼິ້ນນ້ຳ ມາແຊ່ນ້ຳ ເຫັນໜຸ່ມໆເຂົາເຈົ້າຫຼິ້ນນ້ຳ. ເດ ເສຍດາຍບໍ່ມີຄົນຖ່າຍຮູບໃຫ້. ເສຍດາຍບໍ່ມີຄົນຖ່າຍຮູບໃຫ້. ຕັ້ງກ້ອງກ່ອນ. ຢູ່ງາມໆ ທຸກຄົນ ນ້ຳໃສຂະໜາດເລີຍ. ດຽວເຮົາຊິໄປທ່ຽວໝ່ອງນັ້ນ ເຂົາບອກວ່າມີນ້ຳຕົ້ນຕານ. ໄປເດີທຸກຄົນ ຢູ່ງາມໆ. ນີ້ຈະມີອີກຄົນໜຶ່ງມາ. ນີ້ ບ່າວໄຊ ກ້ອງນີ້ບອກເລີຍວ່າມືເຕີໆ ມີແຕ່ຂີ້ຝຸ່ນນະ. ບ່າວໄຊມາແຕ່ເມືອງວິລະທຸກຄົນເອີຍ. ຢາກມາທ່ຽວນີ້ແຫຼະ ເຂົາຫາກໍເປີດ. ກິນຜັກຄາແທບເປັນລົມເລີຍນະ. ນີ້ຜູ້ສາວມານັ່ງ ມາແຕ່ບ້ານເລີ? ຮະ? ທາງໃດບ້ານໃໝ່? ເມືອງ ໂອ້ ມາຮອດພີ້ເລີຍ. ປາ ຈັກກິໂລ? ອໍ ປາ ຈັກກິໂລມາຮອດພີ້ເລີຍ? ມາຢູ່ພີ້ລະຫວາ? ບໍ່ໄດ້ມາເຮັດວຽກແຖວນີ້ລະຫວາ? ມາຫຼິ້ນ ມາຫຼິ້ນເລີຍ. ອັນນີ້ມັນໄກກັບບົວລະພາບໍ່ເອື້ອຍ? ໄກແນ່ເນາະ ຫຼານ ຈັກຊົ່ວໂມງເຈົ້າຂີ່ລົດນະ? ດົນແລ້ວ. ຄືເຈົ້າມາທາງນີ້ບໍ່? ມາທາງພາພີລາວບໍ່? ເຂົາເຈົ້າມີທາງລັດເດ້. ໂອ້ 3 ຊົ່ວໂມງ. 3 ຊົ່ວໂມງ ຕົກຢູ່ປະມານ 40 ກວ່າຫຼັກ. ສຸດຍອດ ຍົກມືໃຫ້ຜູ້ສາວເລີຍ ຂັບລົດເກັ່ງ. ເດັກນ້ອຍ ເດັກນ້ອຍຊິຊ່ອຍເຂົາວ່າ. ອໍ ຈັ່ງໃສນັດຜູ້ບ່າວຢູ່ພີ້ມັ້ງ ຈັ່ງມາ. ບໍ່ມາດອກ. ມາແຕ່ບ້ານນີ້ ມາແຕ່ທຳເມືອງປີງ. ເມືອງພີນ. ທຳເມືອງປີງ. ໝ່ອງໃດອີກ? ເມືອງປີງ. ທຳເມືອງປີງ ໃກ້ເມືອງບົວລະພາ. ອໍ ລາວມານອນບ້ານໃໝ່. ສະແດງວ່າມາທ່ຽວໂດຍສະເພາະ. ໂອ້ ສຸດຍອດ. ອ້າຍນີ້ເບິ່ງ ຕອນນີ້ເບິ່ງສະພາບອ້າຍ. ຢູ່ບ້ານໃດ? ຂ້ອຍຢູ່ແຖວສະຫວັນ. ຂ້ອຍມາທ່ຽວນີ້. ໂອ້ ປາຫຼາຍເລີຍ. ເອົາເບັດມາຕົກບໍ່ໄດ້ບໍ່ນີ້? ອັນນີ້ເຂົາເປີດແຫຼ່ງທ່ອງທ່ຽວໃໝ່ເດີເພື່ອນໆ ຖ້າຜູ້ໃດຢາກມາເດີ. ເລີຍຖານນາງລາວໄປປະມານ 7 ກິໂລ ປະມານນີ້ແຫຼະ. ພາຄອບຄົວ ຫຼືວ່າມານັ່ງແຊ່ຫຼິ້ນຜ່ອນຄາຍ ຫຼັງຈາກເມື່ອຍແຕ່ເຮັດວຽກເຮັດງານ. ຈະມີ ອັນນ່າ ເຂົາຈະບໍ່ໄດ້ເອີ້ນເຕັນ ອັນນີ້ກະທ່ອມ ໃຫ້ນັ່ງພັກໃຈ. ອັນນີ້ສາວບົວລະພາ. ນ້ອງເພິ່ນເກັ່ງອີ່ຫຼີ ຂັບລົດ 40 ກິໂລ. ຊື່ແນວເລີ ສາມຄົນ ຊື່ແນວເລີ ເສື້ອຂາວນະ? ຊື່ສາວນ້ອຍ. ສາວນ້ອຍ. ຜູ້ອັນນັ້ນເດ້ ນ້ຳຕານ? ສາວແຄ. ສາວແຄ. ເສື້ອດຳເດ້? ສາວພອນ. ສາວພອນ. ນີ້ມີແຕ່ຜູ້ເປັນຕາແພງ. ເພິ່ນໜ້າຈະມີນັດຜູ້ບ່າວຢູ່ພີ້ແຫຼະ. ບໍ່ ເພິ່ນບໍ່ມາດອກ ເພາະວ່າບໍ່ມີເນາະ. ບໍ່ເຄີຍໄປເລີຍ ໄປຄັ້ງແລກ. ອໍ ບໍ່ເຄີຍໄປ. ເຫັນເຂົາເອົາລົງກໍເລີຍໄປນຳເຂົາ ໄປຕາມ. ຂໍອະນຸຍາດຖ່າຍຄລິບນຳເດີ. ໂດຍ. ມາພໍ້ສາວເມືອງບົວລະພາ. ດຽວອ້າຍກໍຢາກໄປເມືອງບົວລະພາພໍດີ ຢາກໄປເບິ່ງນ້ຳ ອ້າວ ນ້ຳຕາດນັ້ນເດ້ ຕາດອີ່ຫຍັງ ຢູ່ບົວລະພານະ? ຕາດຊຽງລື. ຕາດຊຽງລື. ບໍ່ເຄີຍໄປບໍ່? ເຄີຍບໍ່? ມ່ວນໃດ? ມ່ວນເລີຍ. ອໍ ຈາກເມືອງໄປປະມານຈັກກິໂລ? ຕາດຊຽງລື. ນ້ອງເພິ່ນກິນຕຳປາໝຶກແຕ່ເຊົ້າເລີຍ. ຕອນນີ້ໜ້າຈະປະມານ 9 ໂມງ. ສາວເມືອງບົວລະພາເດີ ຖ້າຜູ້ໃດຢາກມາຫາ ມາພີ້ໂລດນີ້ ນັດໂລດຢູ່ພີ້ນີ້ເນາະ ມາແນ່ນອນ. ທາງໄກຊ່ຳໃດບໍ່ຢ້ານ ຢ້ານແຕ່ອ້າຍບໍ່ມາ. ຢ້ານແຕ່ອ້າຍບໍ່ມາຊື່ໆ. ແມ່ນບໍ່? ບໍ່ໄດ້ເຂົ້າ ບໍ່ໄດ້ເຂົ້າ. ໂອ້ຍ ຜູ້ໄທນີ້ ນີ້ ໂດດໂຮງຮຽນນີ້ ອັນ ເບິ່ງເດີ ອາຈານເດີ ອາຈານເຈົ້າເບິ່ງຄລິບຂ້ອຍນະ. ອັນນີ້ບໍ່ໄດ້ເຂົ້າ ອອກແລ້ວ. ມັນບໍ່ໄດ້ອອກ ມັນມີ ອໍ ປິດແລ້ວ. ຍັງບໍ່ໄດ້ປິດ ອັນອາຈານຄາເວ້. ໂອ້ ສະແດງວ່າອາຈານຄາເຮັດບັ້ງໄຟ. ກຽມສອບ ກຽມເສັງ. ອໍ ເຮັດຕາຕະລາງກຽມເສັງ. ແມ່ນແລ້ວ. ຢູ່ບ້ານເລີ? ບ້ານນາເຕີ. ບ້ານນາເຕີນີ້ໂລດ. ໂອ້ ຮຽນຢູ່ຫ້ອງໃດ? ມ.1. ມ.1. ຂ້ອຍເດົາບໍ່ຜິດ. ໂອ້ ທີ່ຕົກ. ບໍ່ໄປບໍ່ນ້ຳນະ? ນີ້ອ້າຍກໍເປີດກ້ອງຢູ່. ໄປທຸກຄົນ ດຽວເຮົາຊິຂຶ້ນໄປເບິ່ງອັນນ່າ ນ້ຳຕົ້ນຕາດເດີທຸກຄົນເດີ. ນີ້ເຮົາມີໄກແລ້ວ ມີໄກສາມຄົນພາໄປ. ນີ້ ບ່າວໄຊມີໄກແລ້ວ ໄກພາທ່ຽວ. ເຂົາບອກວ່າລົດຂຶ້ນບໍ່ໄດ້ ເຫັນອັນນ່າ ທາງລົດຢູ່. ຍ່າງໄປປະມານ 2 ກິໂລ ເຂົາບອກ. ສາມຄົນນີ້ອາລົມດີຂະໜາດ ສາວເມືອງບົວລະພາ. ບ່າວໄຊບໍ່ເຄີຍໄປຈັກເທື່ອດອກ ໄດ້ຍິນແຕ່ຊື່. ອັນນີ້ຢູ່ບ້ານຂ້ອຍນີ້ກໍໄປຫາເອົາແມງ ຈະມີແມງຢູ່ນີ້. ແມງຈູຈີ້ບໍ່? ເຄີຍເອົາບໍ່? ໂອ້ ສາວແຂນີ້ເຄີຍ. ໄປທຸກຄົນໄປເບິ່ງນ້ຳຕົ້ນຕາດ ຈະມີລົດໄຖແດ່ຂ້າງໜ້າ ສົງໄສເຂົາມາທ່ຽວ. ອັນນີ້ບໍ່ແມ່ນຜູ້ສາວເດີ ເມຍເຂົາເບິດ. ມີແຕ່ສາວແຂກັບເສື້ອດຳໂສດ ເສື້ອຂາວບໍ່ໂສດ ເພາະນ້ອງກໍບໍ່ໂສດແລ້ວ. ຢູ່ໃສເນາະ? ບໍ່ນະ ເຂົາບອກວ່ານີ້ວິດນີ້. ມື້ນີ້ບ່າວໄຊມາທ່ຽວເມືອງຍົມມະລາດ ເມືອງວິລະນະ ແຕ່ນີ້ວ່າທ່ານນາງລາວມັນຍັງເປັນ ຍັງເຂົ້າອັນນະ ເມືອງວິລະຢູ່. ຂ້າມໄປຝັ່ງນັ້ນກະເມືອງບົວລະພາ ແຂວງຄຳມ່ວນ. ບ່ອນນີ້ເພິ່ງຈະເປີດອັນນາ ການທ່ອງທ່ຽວ ຫາກະໄດ້ປີດຽວນີ້ແຫຼະ. ເປັນແນວເລີເດ້ ເບິ່ງທາງເຂົາ. ປາດ ຊິມືດໆ ທຸກຄົນເອີຍ. ຖ້າຜູ້ໃດຢາກມາທ່ຽວກໍມາໄດ້ນະ. ຖ້າຜູ້ໃດມາທ່ຽວທ່ານາງລາວແລ້ວຢາກມາຫຼິ້ນບ່ອນນີ້ກໍວິ່ງມາເລີຍ ວິ່ງຕົງໄປເລີຍ ປະມານຢູ່ 7 ກິໂລ. ໄປເບິ່ງນ້ຳຕົ້ນຕາດ ເຂົາບອກງາມໆ. ໂອ້ ເຂົາເຈົ້າຍ່າງໄວຂະໜາດ. ອາດຈະຮອດເລີຍແຫຼະ. ໄດ້ຍິນສຽງນ້ຳໄຫຼຈາດໆເລີຍ. ນ້ອງໆເຂົາເຈົ້າຍ່າງໄວຂະໜາດທຸກຄົນເອີຍ. ຖ້າອອກໄຮ່ແບບນີ້ ບ່າວໄຊນີ້ບອກເລີຍວ່ານັອກ. ໂອ້ ແນ່ນອນອີ່ຫຼີ ເຂົາເຈົ້າຍ່າງຕາມນຳແທບບໍ່ທັນ. ໂອ້ ທາງໃດນະ ມັນແມ່ນຢູ່ບໍ່ນີ້ນະ? ສົງໄສເຄີຍໄປແລ້ວ ຜູ້ເສື້ອຂາວນີ້. ທາງນີ້ບໍ່? ທາງນັ້ນກໍໄດ້ ແຕ່ມັນໂຄ້ງເດ້. ບໍ່ ເອົາ ອູ້ ເອົາລະຮະ ຄຸນຜູ້ຊົມ ຜະຈົນເພີງ ມາຄັ້ງແລກຊະດ້ວຍ ລາວກໍ ເສັ້ນທາງຄ່ອນຂ້າງແບບກຸບກິບ ລົດໄປບໍ່ໄດ້ເລີຍ ມີແຕ່ເດີນເທົ້າເອົາທຸກຄົນ. ຂ້ອຍບອກແລ້ວ 2 ກິໂລ. ໂອ້ໂຫ. ບໍ່ມີຊ້າງບໍ່ນີ້? ແຖວນີ້ບໍ່ມີບໍ່ຊ້າງ? ຊ້າງປ່າບໍ່ມີບໍ່? ຄໍແຫ້ງແລ້ວລ່າສຸດ. ໄປທຸກຄົນ ວ່າຈະເປັນຈັ່ງໃດ ບ່າວໄຊກໍບໍ່ຮູ້ຄືກັນ ແລ້ວກໍບໍ່ເຄີຍໄປ ຫາກໍໄປຄັ້ງດຽວນີ້. ໂອ້ ນ້ຳນີ້ເຢັນຂະໜາດທຸກຄົນເອີຍ. ປາດຕິໂທ ອັນນີ້ທາງລັດນະນີ້. ຮຶບ ປະມານທ່ຽງໆ ຈັກໜ້ອຍ ສາວມາຫຼາຍ ເຂົາມາທ່ຽວ. ເປັນຈັ່ງໃດ ສາວຊີດອກແຄ ເມື່ອຍແລ້ວບໍ່? ໂອ້ ເຫື່ອໄຫຼຂະຍ່ອຍແລ້ວຕອນນີ້. ອຶບ ໂດນຫຼອກຈົນໄດ້ທຸກຄົນ. ສຸດທ້າຍເຫັນແຕ່ຂະຫຍະ. ໂອ້ຍ ຂ້ອຍນຶກວ່າແບບນ້ຳຕົ້ນຕາດຊຽງເລີ ບໍ່ແມ່ນ. ສຸດທ້າຍເນີ້ຍ ແຄ່ເນີ້ຍທຸກຄົນ ເນີ້ຍ ນ້ຳຕົ້ນຕາດແຄ່ເນີ້ຍ. ໂອ້ ຂ້ອຍນຶກວ່ານ້ຳຕົ້ນຕາດງາມອີ່ຫຼີຫຼໍ ແຕ່ກໍງາມຢູ່ດອກ ຄັນວ່າໄປສະໄລຫຼິ້ນນະ. ນ້ຳໃສໆ ໜ້າອາບນ້ຳ ແຕ່ຂ້ອຍຄິດວ່ານ້ຳຕົ້ນຕາດອີ່ຫຼີ ແບບວ່າສູງຊັນ ແບບຄືຢູ່ບົວລະພາ. ເປັນຈັ່ງໃດ? ຄືບໍ່ເວົ້າຕັ້ງແຕ່ແລກ? ເອົ້າ ກໍເວົ້າແລ້ວເດ້ວ່າມັນມ່ວນນະ ມັນຕາດ. ຂ້ອຍນຶກ ກະດຽວວ່າແບບຄືຢູ່ຊຽງເລີອະ ທີ່ມັນມີນ້ຳແບບພູສູງ. ລຳມັນນີ້ແຫຼະ. ເວົ້າບໍ່ອອກເດີທຸກຄົນເອີຍ ມາເຫັນບ່ອນເບິ່ງ ຂະຫຍະເຕັມເລີຍ. ເສຍສຸຂະພາບ. ອາບແລ້ວແມ່ ອາບບໍ່ນີ້ນະ? ປາຫຼາຍເນາະ. ລອງອາບດູ ເຢັນໆ ນ້ຳ. ບ່າວໄຊຄິດວ່ານ້ຳຕົ້ນຕາດໄຫຼຈາກ ອັນນ່າ ລຳທານແບບສູງຊັນຫັ້ນນະ ແຕ່ທີ່ມາຮອດຊ່ຳນີ້ ແຕ່ວ່າທຳມະຊາດກໍຄືທຳມະຊາດອີ່ຫຼີແຫຼະ. ບໍ່ຄຸ້ມເລີຍ. ລະວັງມັນເລີນເດີ ຕົກລົງເລີຍເດີ. ລະວັງລົ້ມຫວາ ຕົກນ້ຳ. ບໍ່ໄດ້. ອີເບຍດາບໍ່? ອັນນີ້ບ່ອນເຂົາເຈົ້າມາຫຼິ້ນນ້ຳເດີທຸກຄົນ ມັນມາອາບນ້ຳ. ສະໄລດູ ສະໄລແລ້ວນາ. ນີ້ມັນມີເຊືອກລ່ອງຢູ່. ກັບບໍ່? ໄປທຸກຄົນ ນ້ອງກໍຊິກັບແລ້ວ. ໄປເດັກວ່ານ້ຳຕົ້ນຕາຍຄືທາງບ້ານພີ່ເຈົ້າ. ໂອ້ ຍ່າງໄວແທ້. ໄປທຸກຄົນ ເດີນທາງກັບ. ຮຶບ.